ທ່ານທີ່ກຳລັງຊອກຫາວຽກເຮັດງານທຳຢູ່, ຟັງທາງນີ້, ຂ້ອຍຈະມາແນະນຳຫ້າເວັບໄຊໃນການຊອກຫາວຽກໃຫ້ທຸກຄົນໄດ້ຮູ້ຈັກ ເພື່ອໄປຊອກເບິ່ງວ່າ ວຽກທີ່ທ່ານນັ້ນຕ້ອງການ, ວຽກທີ່ທ່ານນັ້ນຢາກຈະເຮັດ ມັນເປັນແບບໃດ, ລັກສະນະແບບໃດ? ໄປເບິ່ງນຳກັນ. ເວັບທີໜຶ່ງ 108 ຈັອບ ພິມຄຳວ່າ 108 ຈັອບ ອິນລາວເນາະ, ອັນນີ້ຂ້ອຍພິມໄວ້ລະ. ອັນນີ້ຈະເປັນໜ້າຕ່າງ 108 ຈັອບ ອັນນີ້ກົດແອັດອອກໄປກ່ອນ. ໜ້າຕ່າງ 108 ຈັອບ ກໍຄືເວັບໄຊຫາວຽກເນາະ, ຈະມີບໍລິສັດຕ່າງໆທົ່ວປະເທດລາວນີ້ ຫຼືວ່າຫ້າງຮ້ານຕ່າງໆຫັ້ນແຫຼະ ມາຝາກວຽກຢູ່ໃນ 108 ຈັອບນີ້ ແລະ ທຸກຄົນສາມາດຝາກຊີວີໄວ້ນີ້ໃນການຊອກຫາວຽກ ເພື່ອໃຫ້ບໍລິສັດຕ່າງໆມາຊອກເຮົາກໍໄດ້ ຫຼືເຮົາໄປຊອກໃນບໍລິສັດນີ້. ອັນນີ້ຈະເປັນໜ້າຫຼັກເນາະ, ແຕ່ລະວຽກມັນຈະມີ ເຂົາເຈົ້າຈະແຍກເນາະວ່າມີຢູ່ແຂວງໃດແດ່ 18 ແຂວງຄົບໝົດເລີຍເນາະ, ແຕ່ສ່ວນຫຼາຍຈະຢູ່ນະຄອນຫຼວງ. ຖ້າວ່າເຈົ້າຕ້ອງການ ປັດຈຸບັນຕອນນີ້ຢູ່ນະຄອນຫຼວງ ເຈົ້າກໍມາຊອກເບິ່ງວຽກຢູ່ນະຄອນຫຼວງ ຫຼືວ່າຢາກຈະໄປເຮັດວຽກຢູ່ຕ່າງແຂວງ ມັກແຂວງໃດກໍລອງຄລິກໄປເບິ່ງ. ໂອເຄ ບັດນີ້ເຂົ້າມາເບິ່ງໜ້າວຽກວ່າວຽກມີຫຍັງແດ່. ສິ່ງທີ່ຂ້ອຍມັກຫຼາຍໆທີ່ສຸດຢູ່ໃນ 108 ຈັອບນີ້ກໍຄື ວຽກມີຄວາມຫຼາກຫຼາຍ ແລະ ມີການອັບເດດຢູ່ຕະຫຼອດເນາະ. ຕອນນີ້ເຮົາເຫັນແລ້ວວຽກມີຫຼາຍໆຫັ້ນນະ, ດັ່ງນັ້ນເຮົາລອງເຂົ້າໄປເບິ່ງບາງວຽກທີ່ເຮົາສົນໃຈ. ຄລິກເຂົ້າໄປບໍລິສັດເບຍລາວ. ບໍລິສັດເບຍລາວ ນີ້ກໍຈະເປັນເວັບໄຊຂອງເຂົາ. ບໍລິສັດ ມັນຈະມີຕຳແໜ່ງເນາະ ແລ້ວກໍໜ້າທີ່ ແລ້ວກໍບ່ອນທີ່ເຮັດວຽກເນາະ ໂລເຄຊັນ ກໍຄືໜ້າທີ່ຮັບຜິດຊອບ ເດດລາຍ ຫຼືວ່າມື້ສຸດທ້າຍທີ່ເຂົາເຈົ້າຕ້ອງການຮັບສະໝັກຫັ້ນນະ ວັນທີໃດເນາະ ບໍ່ເກີນມື້ໃດ. ຕໍ່ໄປຈະເປັນເວັບໄຊ ເວັບທີສອງເນາະ ເປັນເວັບທີສອງ. ອັນນີ້ຈະເປັນຜູ້ທີ່ເປັນສາຍລຸຍ ມັກເຮັດວຽກໂຄງການ ມັກຊ່ວຍເຫຼືອສັງຄົມ ມັກຊ່ວຍເຫຼືອເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ອີ່ຫຍັງຕ່າງໆ ດ້ານສຸຂະພາບ ອີ່ຫຍັງຕ່າງໆ ຢູ່ໃນເຂດຊົນນະບົດ ຜູ້ທີ່ມັກລຸຍເດີນປ່າເດີນຜາໃນເຂດຊົນນະບົດແທ້ໆ ນັ້ນກໍຄື INGO Job in Laos. ອັນນີ້ຈະເປັນໜ້າຕ່າງຂອງເວັບໄຊ INGO Job. INGO Job ກໍຄືວຽກໂຄງການໂດຍສະເພາະ ກໍຄືໂຄງການທີ່ໄດ້ຮັບທຶນຈາກສາກົນ ຮັບຕ່າງປະເທດ ມານຳໃຊ້ຢູ່ ຫຼືວ່າມາປະຕິບັດຢູ່ໃນປະເທດລາວເຮົາ. ເຮົາຈະມາເລືອກແຂວງຄືກັນ, ໜ້າເວັບໄຊນີ້ກໍຈະມີແຂວງຄືກັນ. ອັນທີໜຶ່ງ ເຮົາລອງເຂົ້າເບິ່ງເນາະ, ຢູ່ນີ້ນະ ເຮົາມາເບິ່ງເນາະ. ອັນນີ້ຈະມີຄົບ 18 ແຂວງເນາະ ແລະ ບັນດາທ່ານສັງເກດເບິ່ງເນາະ ມັນມີຊື່ແຂວງ ແລ້ວກໍທາງຫຼັງມັນມີເຄື່ອງໝາຍເນາະ. ຖ້າວ່າສູນ ໝາຍເຖິງວ່າຍັງບໍ່ມີວຽກເທື່ອໃນແຂວງນັ້ນ. ໂຄງການທີ່ຢູ່ໃນລາວທີ່ເປັນໂຄງການສາກົນນີ້ເນາະ ຢູ່ໃນ ສປປ ລາວ ເຂົາເຈົ້າຈະລົງວຽກຢູ່ນີ້ເພື່ອໃນການຊອກພະນັກງານ. ເວລາຂ້ອຍຊິລອງເຂົ້າເບິ່ງໜຶ່ງຕຳແໜ່ງເນາະ. ເອົາ ໂອເຄ ເອົາ Care International ນີ້ແຫຼະ. ໂອເຄ ລອງຄລິກເຂົ້າໄປເບິ່ງເນາະ. ຖ້າຫາກວ່າທຸກຄົນເນາະ ເຂົ້າມາປຶບ ມັນຈະເປັນພາສາອັງກິດໝົດເລີຍ. ຈັງຫວັດນີ້ໝາຍເຖິງວ່າເບສທີ່ບ່ອນເຮັດວຽກກໍຄືນະຄອນຫຼວງ, ປະເພດອົງກອນຄື INGO ເນາະ, ຕຳແໜ່ງເຕັມເວລາ, ສັນຊາດ ຫຼືວ່ານານາຊາດນີ້ບໍ່ລະບຸ, ບໍ່ລະບຸໝາຍເຖິງວ່າສາມາດເປັນຄົນລາວເຮັດກໍໄດ້ ຫຼືວ່າເປັນຄົນຕ່າງປະເທດມາເຮັດກໍໄດ້. ໃບສັນຍາອາຍຸ 1 ປີ ສາມາດຕໍ່ໄດ້. ອັນນີ້ເປັນຄຳອະທິບາຍ, ອະທິບາຍໂດຍຫຍໍ້ກ່ຽວກັບອົງການແຄ. ຕໍ່ໄປ ບົດບາດ ຫຼື ໜ້າທີ່ທີ່ວ່າເຈົ້າຕ້ອງໄດ້ເຮັດກ່ຽວກັບສະເພາະຕຳແໜ່ງນີ້ເນາະ. ຕໍ່ມາແມ່ນປະສົບການ ຫຼື ຄຸນສົມບັດທີ່ເຂົາຕ້ອງການເນາະ, ປະສົບການ ຫຼື ຄຸນສົມບັດທີ່ເຂົາຕ້ອງການວ່າ ພະນັກງານເຂົາຕ້ອງມີແບບນີ້. ແລະ ວິທີການສະໝັກກໍຄືສົ່ງໃບສະໝັກ ຫຼື CV ຈົດໝາຍສະໝັກງານໄປເວັບໄຊນີ້ ຫຼື ອີເມວນີ້ ບລາ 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 ບລາ. ເຮົາກໍສົ່ງໄປ ສົ່ງຂໍ້ມູນ CV ຫຼື cover letter ໃຫ້ເຂົາເຈົ້າໄປ. ຖ້າເຂົາເຈົ້າເຫັນ CV ຫຼື cover letter ເຮົາແລ້ວມັນໜ້າສົນໃຈ, ເອີຍ ຢາກເອົາບັກນີ້ວ່າໄປເຮັດວຽກ, ເຂົາເຈົ້າຈະຕິດຕໍ່ມາ ແຕ່ວ່າເຂົາເຈົ້າຈະ short ເອົາ short list ເນາະ ປະມານໜຶ່ງຕຳແໜ່ງ ເວລາຄົນສະໝັກກໍຈະເປັນ 50 60 ຄົນພຸ້ນແຫຼະ ແຕ່ວ່າເຂົາເຈົ້າຈະເລືອກເອົາປະມານສາມຄົນເພື່ອມາສຳພາດເນາະ ເພື່ອມາສຳພາດ ແລ້ວກໍເລືອກເອົາອີກໜຶ່ງຄົນເພື່ອໄປເຮັດວຽກກັບເຂົາເຈົ້າ. ຕໍ່ໄປເວັບທີສາມ ບັດ Laos Civil Society Organization ເນາະ ຕົວນີ້ຂ້ອຍເຄີຍພິມລະ ຂ້ອຍຈະຄລິກເຂົ້າໄປເລີຍ ຄລິກເຂົ້າມາເນາະ ຢູ່ນີ້ມັນຈະມີ funding ໝາຍເຖິງທຶນ ແລະ job ນະ ເຮົາເຂົ້າເພື່ອຕ້ອງການເຮັດວຽກ ເຂົ້າໄປທີ່ job. ໂອເຄ ຂ້ອຍຈະແນະນຳກ່ອນວ່າວຽກໂຄງການນີ້ສ່ວນຫຼາຍຈະເປັນ ໜຶ່ງ ຜູ້ປະສານງານການເງິນ ອາສາສະໝັກເນາະ ເປັນສ່ວນຫຼາຍ. ໂອເຄ ຢູ່ຕອນນີ້ມີທັງໝົດຢູ່ຫົກສະມາຄົມ ຫຼືວ່າຫົກຕຳແໜ່ງທີ່ເຂົາເຈົ້າຕ້ອງການເນາະ ເຂົາເຈົ້າຈະອັບເດດຕະຫຼອດບັດນັ້ນ ພະຍາຍາມໜຶ່ງມື້ເຂົ້າເທື່ອໜຶ່ງ ຫຼືວ່າ 2 ອາທິດເຂົ້າເທື່ອໜຶ່ງກໍໄດ້ ໜຶ່ງອາທິດເຂົ້າເທື່ອໜຶ່ງເນາະ. ເວັບໄຊຕໍ່ໄປ UN Job in Lao ໂອເຄ ຢູ່ນີ້ໜ້າຕ່າງມັນຈະຕ່າງຈາກເວັບໄຊທີ່ຜ່ານໆມາເນາະ ຈະເປັນພາສາອັງກິດທັງໝົດເລີຍເນາະ. ອັນທີໜຶ່ງນີ້ ອັນນີ້ຈະເປັນຕຳແໜ່ງວຽກເນາະ ວ່າມີຕຳແໜ່ງໃດແດ່. ອັນທີໜຶ່ງນີ້ Program Associate ນະ ເບສຢູ່ສາລະວັນ. ຖ້າວ່າເຈົ້າຕ້ອງການຢາກຈະເປັນໂປຣແກຣມເນາະ ຄລິກເຂົ້າໄປແລະສະໝັກເລີຍ. ນີ້ຈະເປັນຕຳແໜ່ງທັງໝົດເລີຍ ຕຳແໜ່ງທີ່ເຂົາເຈົ້າຕ້ອງການ ແລະກໍອົງກອນທີ່ຕ້ອງການເນາະ ກໍຈະມີທຸກຢ່າງທີ່ຄົບນີ້. ດັ່ງນັ້ນ ຖ້າວ່າບັນດາທ່ານສົນໃຈຢາກຈະເຮັດວຽກກັບ UN ແບບທີ່ເປັນ advance ຢູ່ໃນລະດັບສາກົນ ແນະນຳເລີຍ UN ເນາະ. ບັດນີ້ມາເຂົ້າເວັບໄຊສຸດທ້າຍ ເວັບໄຊທີຫ້າ ທີ່ຂ້ອຍຢາກຈະແນະນຳນັ້ນກໍຄືເນາະ Job No Cap jobnocap.com ເນາະ ຄລິກເຂົ້າໄປ ທຸກໆເວັບໄຊເຂົາເຈົ້າຈະມີເປັນເຟສບຸກເນາະ ຫຼາຍໆຢ່າງ. ໂອເຄ Job No Cap ນີ້ໝາຍເຖິງວ່າເຮັດຢູ່ໃສກໍໄດ້ທີ່ວຽກຫັ້ນນະເນາະ. ໂອເຄ ອັນນີ້ຈະເປັນ ເຂົາເຈົ້າກໍປະກາດວຽກຂອງໂຄງການຄືກັນ ງານອິດສະຫຼະເນາະ ໂອ້ ບໍ່ແປຊະ. ຂ້ອຍຊິອະທິບາຍວ່າວຽກຕົວນີ້ເນາະ ເຂົາເຈົ້າຂຽນບອກວ່າ freelance job ໝາຍເຖິງວ່າເຮົາທີ່ເປັນ ເຮົາຢາກໂຊຜົນງານຫັ້ນນະ ເຮົາສາມາດເອົາຜົນງານຂອງເຮົານະມາລົງຢູ່ໃນເວັບໄຊຕົວນີ້ ເພື່ອເປັນການຊອກຫາຕົວເອງວ່າ ບໍ່ແມ່ນຊອກຫາຕົວເອງ ເອົາຕົວເອງມາວາງໄວ້ນີ້ ເມື່ອບໍລິສັດ ຫຼືວ່າຫ້າງຮ້ານຕ່າງໆທີ່ເຫັນຜົນງານເຮົາຫັ້ນນະ ແລ້ວເຂົາຮູ້ສຶກວ່າ ໂອ້ ຢາກຈ້າງ ເຂົາກໍຕິດຕໍ່ເຮົາ ແລ້ວເຮົາກໍເຮັດໃຫ້ເຂົາ. ຢ່າງເຊັ່ນວ່າການອອກແບບ ດີໄຊເນີ ຫຼືການສ້າງພາບ ການຕັດຕໍ່ວິດີໂອ ເຮົາກໍລອງເອົາຜົນງານນັ້ນມາລົງຢູ່ໃນເວັບໄຊຕົວນີ້ເນາະ. ເວັບຕົວນີ້ຈະເປັນສື່ກາງໃຫ້ເຮົາປະສານກັບອົງກອນນັ້ນໆ ເພື່ອຊອກວຽກໃຫ້ເຮົາ. ອັນນີ້ເປັນເວັບໄຊຟຣີເນາະ ເຂົາເຈົ້າຫາກະເລີ່ມສ້າງມາ ປັດຈຸບັນນີ້ຍັງຟຣີຢູ່ ດັ່ງນັ້ນບັນດາທ່ານສາມາດໄປຝາກຜົນງານໄດ້ ຫຼືວ່າມາເບິ່ງວຽກຢູ່ນີ້ໄດ້ວ່າມີວຽກໃດແດ່. ເຫັນບໍ່ທຸກຄົນ? ວຽກບໍ່ໄດ້ອຶດເລີຍ. ຖ້າບັນດາທ່ານຄິດ ປັດຈຸບັນຍັງເຮັດວຽກບໍລິສັດຢູ່ ຢາກຫາວຽກໃໝ່ ກໍລອງໄປເຂົ້າ 108 Job ກໍໄດ້ UNDP ຫຼືວ່າ INGO ຫຼືວ່າ CSO ລອງມາສູ້ວຽກໂຄງການເບິ່ງວ່າເປັນຈັ່ງໃດ ຫຼືວ່າຢາກເຮັດບໍລິສັດກໍລອງເຂົ້າໄປ 108 Job ຢູ່ ຮ້ອຍວຽກພັນແນວ ຢູ່ຫັ້ນບັກຫຼາຍໆເນາະ.